ສະບາຍດີທຸກຄົນ ສະບາຍດີພີ່ໆທຸກຄົນເດີ້ ຍິນດີຕ້ອນຮັບເຂົ້າຊ່ອງເອງຫຼານ້ອຍສາວລາວ. ຫຼັງຈາກທີ່ຫຼານ້ອຍໄດ້ເຮັດຄລິບວ່າຈະເຮັດອາຫານໄທມື້ວານນີ້ລົງ FC ເພິ່ນກໍໄດ້ຄອມເມັນມາຫຼາຍເມນູແຮງ FC ຫຼານ້ອຍກໍໄດ້ອ່ານແລ້ວ ເລືອກມາຢູ່ທີ່ສອງເມນູ. ສອງເມນູນີ້ຫຼານ້ອຍເລືອກມາຍ້ອນວ່າແບບອາດຈະເຮັດເປັນ ເຮັດໄດ້ງ່າຍນະ FC. ສ່ວນເມນູອື່ນຫັ້ນ ເຮົາກໍບໍ່ທັນໄດ້ຖະໜັດປານໃດ ໂຕທີ່ແບບເພິ່ນຍາກໆຫັ້ນນະ ເອົາໄວ້ໂອກາດໜ້າຫຼານ້ອຍກໍຊິເຮັດ. ເຊິ່ງສອງເມນູນີ້ກໍຄື ໜຶ່ງກໍຄືຕົ້ມຍຳກຸ້ງ FC ຫຼານ້ອຍໄປຕະຫຼາດມື້ວານນີ້ ຕັ້ງໃຈວ່າຊິເຮັດວານນີ້ແຫຼະ ແຕ່ວ່າມັນບໍ່ທັນ. ເມນູທີສອງກໍຄືຈະເປັນຜັດກະເພົາ ເພາະວ່າໃບກະເພົາຢູ່ບ້ານຫຼານ້ອຍກໍຖືວ່າຫຼາຍແຮງ. ເຮືອນນີ້ຫັ້ນບໍ່ໄດ້ມີໃຜມັກໄດ໋ໃບກະເພົານະ ແຕ່ວ່າເພິ່ນເກີດຂຶ້ນມາເອງ FC. ຫຼານ້ອຍໄປເກັບມາ ແລ້ວກໍລ້າງທຳຄວາມສະອາດຮຽບຮ້ອຍລະ ຫຼາຍແຮງອີ່ຫຼີ ແລ້ວກໍເອົາດອກເພິ່ນພ້ອມ ຮູດເອົາດອກເພິ່ນມາ. ເຮົາໄປສຶກສາຂໍ້ມູນວິທີເຮັດນະ ເຫັນເພິ່ນເອົາດອກເພິ່ນໃສ່ນຳ ຄືຊິຫອມ. ເຮົາຈະມາເລີ່ມເຮັດເມນູຕົ້ມຍຳກຸ້ງກ່ອນ FC. ກ່ອນທີ່ຈະເຮັດນີ້ກະຂໍເວົ້າກ່ອນວ່າເປັນຄັ້ງແລກເລີຍທີ່ຫຼານ້ອຍເຮັດ ແຕ່ວ່າເຄີຍກິນຕົ້ມຍຳກຸ້ງນະ ກັບຜັດກະເພົານະ ແຕ່ວ່າບໍ່ແມ່ນຕົວເອງເຮັດ ເຄີຍກິນ ແຕ່ວ່າຫຼານ້ອຍບໍ່ເຄີຍເຮັດຈັກເທື່ອ. ເທື່ອນີ້ຈະເປັນຄັ້ງແລກທີ່ເຮັດໃດ໋ FC ບໍ່ຮູ້ວ່າເຮົາຫາສ່ວນປະກອບມາຖືກຕ້ອງບໍ່. ຄັນເຮັດຜິດພາດບ່ອນໃດກະຢ່າວ່າກັນເດີ້ FC ເປັນຄັ້ງແລກເລີຍທີ່ຫຼານ້ອຍເຮັດ. ມາ ຕອນນີ້ເຮົາກະຄ້າງໝໍ້ຟົດຮຽບຮ້ອຍແລ້ວ FC. ຂັ້ນຕອນທຳອິດເຮົາກໍຊິເອົາອັນນີ້ ຕາມທີ່ຫຼານ້ອຍໄປເບິ່ງຄລິບມາແຫຼະ ຈະມີແບບຮາກຫອມປ້ອມ ຫົວຜັກບົວ ແລ້ວກະຫົວສີໄຄ ແລ້ວກະຂ່າ FC. ເຮົາຈະເອົາລົງໝໍ້ໄປເລີຍ. ຜິດພາດບ່ອນໃດກະເອົາໄວ້ແກ້ໄຂຕໍ່ໄປເນາະ FC. ຄັນຫຼານ້ອຍເຮັດຜິດບ່ອນໃດກະໃຫ້ FC ສາມາດຄອມເມັນບອກໄດ້ເລີຍເດີ້ ດຽວຫຼານ້ອຍເທື່ອໜ້າເຮົາກໍຊິນຳໄປປັບປຸງ ແມ່ນບໍ່? ສ່ວນຫຼາຍກໍເຮັດເປັນແຕ່ເອາະແຕ່ປົ່ນໄດ໋ ປະເພດນະ ເຮັດຕະຫຼອດນະ. ດຽວຂໍຕື່ມຖ່ານກ່ອນ ຖ່ານຄືວ່າຢາກເບິດເນາະ. ສຳລັບຄອມເມັນຫຼານ້ອຍກໍໄດ້ອ່ານເກືອບທຸກຄອມເມັນພຸ້ນແຫຼະ ແຕ່ວ່າຍັງບໍ່ທັນໄດ້ມີເວລາຕອບເທື່ອ. ຢ່າຟ້າວວ່າກັນເດີ້ FC ດຽວຫຼານ້ອຍແລ້ວວຽກແລ້ວຈະໄປຕອບເລີຍ. ແຕ່ສຳລັບທີ່ອ່ານມານີ້ ຄອມເມັນນີ້ ສ່ວນຫຼາຍ FC ເພິ່ນຈະແນະນຳເມນູທາງອັນເມນູປາ FC ເຮັດແບບຊູຊີປາບໍ່ ເອົາປາມາເຮັດຕົ້ມຍຳບໍ່ ແຕ່ວ່າປາບູຫັ້ນນະ ມີ FC ຄົນໜຶ່ງເພິ່ນຄອມເມັນບອກເຮັດຕົ້ມຍຳປາບູ ແຕ່ວ່າບັງເອີນປາບູບໍ່ມີ ຖ້າມີປາບູນີ້ຫຼານ້ອຍຈັດເລີຍເດ້ຫັ້ນ ຕົ້ມຍຳນະ ມັນກະບໍ່ໄດ້ຍາກປານໃດເນາະ ສຳລັບເມນູຕົ້ມຍຳຫັ້ນນະ. ບັງເອີນປາບູບໍ່ມີ ມີແຕ່ປາຫຼາດ ປາຂະແຍງ ປາອີ່ຫຍັງຊີ້ນະ ກັບ FC ເພິ່ນບອກເຮັດອີ່ຫຍັງເກາະ ຊູຊີປາ ທີ່ແບບມັນມີແຕ່ປານ້ອຍໆຫັ້ນນະ ບໍ່ໄດ້ມີປາໃຫຍ່ ກໍເລີຍວ່າເອົານີ້ແຫຼະ FC. ເຮົາຂາງໝາກເຜັດເພື່ອວ່າຈະໄວ້ໃສ່ ໄປເບິ່ງສູດມາເພິ່ນຂົ້ວແຫຼະ ແຕ່ວ່າເຮົາບໍ່ທັນ. ຕໍ່ມາເຮົາກໍຈະໃສ່ເປັນເຫັດເຟືອງລົງ ເຄື່ອງປະກອບຂອງເຮົາ. ສາວນ້ອຍໄປເລາະຊື້ເຫັດເຟືອງວານນີ້ ຫາຍາກຍາກ ເຫັດເຟືອງຍາມນີ້ ຫາຍາກຂະໜາດ ດອກທີ່ແບບຈຸ່ມໆຫັ້ນນະ ໄດ້ແຕ່ດອກບານ ດອກຈຸ່ມກໍໄດ້ໜ້ອຍໜຶ່ງ. ສົງໄສຊ່ວງນີ້ຫັ້ນ ຢາກວ່າເບິດແດ່ລະ ເຫັດເຟືອງກໍໄດ້. ໃສ່ເຫັດເຟືອງລົງໄປ ເຮົາເຮັດບໍ່ໄດ້ຫຼາຍດອກ ເຮັດປະມານໃຫ້ໄດ້ປະມານກະວ່າຖ້ວຍໜຶ່ງແຫຼະ. ເຮັດແນວລະຈານ ຕົ້ມຍຳຖ້ວຍໜຶ່ງ ແລ້ວກະເຮັດຜັດກະເພົາຈານໜຶ່ງ. ແມ່ເພິ່ນກໍບໍ່ໄດ້ມັກຫັ້ນນະ ແລ້ວກໍເລີຍບໍ່ໄດ້ເຮັດຫຼາຍ ຖ້າເຮັດຫຼາຍມັນຊິບໍ່ມີຄົນກິນ ເພາະວ່າແມ່ເພິ່ນບໍ່ມັກອັນນີ້ ມັນຂິວເພິ່ນວ່າ. ແຕ່ຫຼານ້ອຍຊິລອງກິນ ມັນຊິເປັນແນວໃດ ຊິລອງແບບຝືນໃຈຕົວເອງລອງເບິ່ງ. ນີ້ ກະວ່າໃຫ້ເຫັດເຟືອງສຸກ ແລ້ວເຮົາຄ່ອຍຈະເອົາກຸ້ງເອົາຫຍັງລົງ FC ເອົາກຸ້ງລົງນຳຫຼັງເອົາ. ຕໍ່ມາເຮົາກໍໃສ່ເປັນໝາກເຜັດນະ ໝາກເຜັດດິບ. ບໍ່ຮູ້ວ່າສູດນີ້ຈະຖືກບໍ່? ໃສ່ມົວໆແຫຼະ ປົກກະຕິເພິ່ນຕ້ອງຕຳເນາະ ກໍນ້ອຍອັນນັ້ນເລີຍ ໃສ່ຕົວນີ້ນຳ. ໃສ່ຫຼາຍເພິ່ນກໍຊິເຜັດ ກິນຍາກຕົວເອງ. ກະວ່າໃຫ້ເຫັດເລີ່ມສຸກແລ້ວ ເຮົາຄ່ອຍຊິມາເອົາກຸ້ງລົງ ແລ້ວກໍປຸງ FC. ຖ້າໃຫ້ເຫັດສຸກກ່ອນ ມາເບິ່ງວ່າອຸປະກອນຂອງເຮົາມີຫຍັງແດ່ ຊ້ຳຊາໝໍ້ຟົດ. ລານ້ອຍຕຽມອັນໃບບົວລະພາ ຫຼື ໂຫລະພາຫັ້ນແຫຼະ FC ເພື່ອຈະມາໃສ່ໂຮຍໜ້າກັບຫອມປ້ອມ. ຫອມປ້ອມງາມໆ ແລ້ວກໍມີອັນນີ້ ຈະໃສ່ເປັນອັນຜັດກະເພົານີ້ ລານ້ອຍຈະເຮັດຜັດກະເພົາໝູສັບ ເພີ່ມໄຂ່ດາວ ເພີ່ມໄຂ່ດາວ ຕຽມໄຂ່ມາລະ. ນີ້ເອັຟຊີ ໝູສັບເຮົາກໍຟັກຊອຍມາຮຽບຮ້ອຍແລ້ວ. ນີ້ໝູສັບຕິດມັນ ລານ້ອຍຊິມາເຮັດ ຫອມ ເພິ່ນກໍຫອມຢູ່ເດ້ ແຕ່ວ່າເຮົາກໍບໍ່ຄ່ອຍມັກ ບາງທີສຸກແລ້ວເປັນຕາແຊບ. ພິກເຜົາມາໃສ່ຕົ້ມຍຳກຸ້ງ ແລ້ວກໍຈະມີກ້ອນອັນນີ້ນຳ ເອັຟຊີ ກ້ອນຊຸບ. ນີ້ ຂາດເຫຼືອອີ່ຫຍັງເຮົາກໍຊິປຸງຕື່ມ. ຄັນໃສ່ອັນນີ້ນະ ກໍຖືວ່າແຊບແລ້ວເດ້ນີ້ນະ. ຈະເປັນແບບນີ້. ຕົວນີ້ກໍຈະເປັນກຸ້ງ ເຮົາກໍລ້າງທຳຄວາມສະອາດ ປອກເປືອກເພິ່ນຮຽບຮ້ອຍລະ. ນີ້ ຄົວໄສ້ ຄົວກຸ້ງ ນີ້ກໍຄືສ່ວນປະກອບສອງເມນູຂອງເຮົາ. ລານ້ອຍໄປຕະຫຼາດຕັ້ງແຕ່ວານນີ້ ຕັ້ງໃຈວ່າຊິເຮັດຕອນແລງ ແລ້ວເອົາຄລິບລົງມື້ເຊົ້າວັນສຸກ ແຕ່ວ່າມື້ວານນີ້ມັນຫຍຸ້ງແຮງ ເອັຟຊີ ລານ້ອຍໄປຕະຫຼາດມາຮອດກະຄ່ຳ 5 ໂມງ ກັບມາແລ້ວໄດ້ເອົາຫຼານ ກໍເລີຍບໍ່ໄດ້ຖ່າຍຄລິບວານນີ້ ເພາະວ່າເອື້ອຍໄພ້ກັບອ້າຍຫັ້ນຄາວຽກ ແລ້ວບໍ່ໄດ້ມາ. ບາດນີ້ເຮົາໄດ້ເອົາອາມີອຸ້ມຫຼານຢູ່ ບາດນີ້ຊິຖ່າຍຄລິບກໍບໍ່ໄດ້ ກໍເລີຍຕັດສິນໃຈເຮັດມື້ນີ້ຊະ ໄປບອກເອັຟຊີນຳຫຼັງເອົາ. ຄົນເພິ່ນຖ້າ ເພິ່ນກໍຖ້າເນາະ ວ່າລານ້ອຍຊິຖ່າຍຕອນແລງ. ຕອນນີ້ໝໍ້ກໍເລີ່ມສຸກລະ. ມາ ຕອນນີ້ເຫັດເຟືອງເຮົາກໍໜ້າຈະເລີ່ມສຸກແລ້ວແຫຼະ ໃກ້ຊິສຸກແລ້ວ ເພື່ອເອົາກຸ້ງລົງກໍສຸກແລ້ວເອັຟຊີ. ລານ້ອຍຂໍຊິມາປຸງກ່ອນ ແລ້ວຄ່ອຍເອົາກຸ້ງລົງ. ຈັ່ງໃດເອົາລົງຕອນອັນນ້ຳໃສໆ ດຽວເພິ່ນ ກຸ້ງຊິບໍ່ນົວ. ລານ້ອຍຊິປຸງກ່ອນ ແລ້ວຄ່ອຍເອົາກຸ້ງລົງນຳຫຼັງ. ໃສ່ອັນຂະໜໍ່ໄປໜ້ອຍໜຶ່ງ. ມາ ໃສ່ຂະໜໍ່ລົງໄປໜ້ອຍໜຶ່ງ. ເຮົາຊິເອົາອັນນີ້ລົງເອັຟຊີ ກ້ອນອັນນີ້ນະ ໃສ່ກ້ອນໜຶ່ງກ່ອນຊະ ເພາະວ່າເຮົາບໍ່ໄດ້ເຮັດຫຼາຍ. ໃຫ້ມັນເປື່ອຍແລ້ວເຮົາຈະເອົາກຸ້ງລົງ. ສູດແບບມົ້ວໆ ໃສ່ນ້ຳປາໜ້ອຍໜຶ່ງເນາະ. ເຄັມແລ້ວຄ່ອຍວ່າກັນເດີ. ມາ ສີເພິ່ນເລີ່ມປ່ຽນແລ້ວນະ. ແລ້ວບາດນີ້ເຮົາກໍຈະເອົາພິກເຜົາລົງນຳຫຼັງ. ມາ ລານ້ອຍຈະເອົາກຸ້ງລົງເລີຍ. ຕົ້ມຍຳກຸ້ງ. ມາ ບາດນີ້ເຮົາກໍຈະເອົາພິກເຜົາລົງປະມານບ່ວງໜຶ່ງ. ພໍດີໝໍ້ເພິ່ນກຳລັງຟົດ. ກະວ່າໃກ້ຊິສຸກແລ້ວ ລານ້ອຍກໍຊິເອົານົມຄາເນຊັ່ນລົງ. ອັນນີ້ນະ ຊື້ມາ ຫຼານແກະອອກ ຂີ້ດື້ຂະໜາດເລີຍ. ເຮົາຊື້ມາວານນີ້ເນາະ ແລ້ວບາດນີ້ຊິໄປຊອກຫາກາເພິ່ນ ຊອກຈັ່ງໃດກໍບໍ່ເຫັນວ່ານົມຢູ່ໃສເນາະ ຊັ້ນ ໄປຖາມອັນພໍ່ເພິ່ນ ລາວວ່າ ຫຼານແກະ. ລານ້ອຍບໍ່ຈື່ ເພາະວ່າຕອນເຮົາຊື້ມາໃໝ່ໆ ແລ້ວມັນມີສະຕິກເກີອີ່ຫຍັງຫຸ້ມຊີ້ນະ ບໍ່ຮູ້ວ່າຫຼານເອົາໄປຫຼິ້ນຕອນໃດ ເພິ່ນໄປແກະແລ້ວເຫຼືອແຕ່ປ່ອງນັ້ນນີ້ ຊອກໄດ້ຊອກວ່າ. ລານ້ອຍໄປເບິ່ງຄລິບວິທີເຮັດຫັ້ນນະ ບາງຄົນເພິ່ນກໍຈະໃສ່ຕອນຕົ້ມນ້ຳເລີຍ ບາງຄົນເພິ່ນກໍຈະໃສ່ນຳຫຼັງ ເພິ່ນເຮັດແລ້ວໃສ່ນຳຫຼັງຫັ້ນນະ ໃສ່ນຳຫຼັງເພື່ອວ່າຈະບໍ່ໃຫ້ເພິ່ນມັນຫຼາຍ ເຮົາກໍເລີຍໃສ່ຕາມເພິ່ນ. ອຸ້ຍ ເປັນຕາແຊບເດ້ເອັຟຊີ. ຈັກໜ້ອຍເຮົາປິ່ນກ້ອງຫຼັງໃຫ້ເບິ່ງ. ເອົາອັນນັ້ນລົງແລ້ວເປັນຕາແຊບ. ດຽວເອົານົມອັນນີ້ລົງ ມັນຈະເປັນແບບຕົ້ມຍຳກຸ້ງແບບສູດເຂັ້ມຂຸ້ນ. ດຽວເຮົາຈະຊອຍຫອມປ້ອມຖ້າເລີຍ. ຊອຍຫອມປ້ອມໃສ່ ຊອຍແບບບໍ່ໄດ້ໃສ່ຂຽງນີ້ເດ້. ກະວ່າກຸ້ງສຸກເຮົາກໍປຸງໄດ້ແລ້ວ. ສອງເມນູນີ້ນະ ຄັນເຮົາຕຽມອັນເຄື່ອງມາຄົບແລ້ວກະບໍ່ໄດ້ມີອີ່ຫຍັງຍາກເລີຍ. ເທື່ອແລກລານ້ອຍກະຊິຂໍເຮັດເມນູທີ່ແບບເຮັດໄດ້ງ່າຍກ່ອນເດີ. ເທື່ອຕໍ່ໄປດຽວລານ້ອຍໄປຊອກຫາເມນູທີ່ແບບຍາກກວ່ານີ້ ແລ້ວກໍຈະເຮັດ ຊອກຫາເມນູທີ່ແບບອັນນັ້ນກ່ອນ. ຕົວນີ້ກໍຈະເປັນໃບບົວລະພາ. ເຫັນເພິ່ນໃສ່ອັນນັ້ນນຳນະ ຜັກຊີໃບເລື່ອຍນະ ຫຼືວ່າບ້ານເຮົາກໍເອີ້ນອັນຫອມເທບຊະ ເອີ້ນງ່າຍໆ. ແຕ່ຫຼານນ້ອຍບໍ່ມີ ລືມຊື້ມາ. ວ້າ ສີເປັນຕາແຊບແທ້ ຂະໜາດບໍ່ທັນໄດ້ໃສ່ນົມຂຸ້ນເດ້ນີ້ນະ ນົມຄາເນຊັນ. ມາ ເຮົາຊິບໍ່ໄດ້ໃສ່ຫຼາຍດອກ ອັນນີ້ນະ ໃສ່ພໍປະມານຈອງໜຶ່ງ. ຕອງກ່ອນ ຢ້ານພໍ່ເພິ່ນກິນນຳນະ ແລ້ວມັນມັນ ຢ້ານເພິ່ນເຈັບກະເພາະ. ໃສ່ພໍແບບເປັນພິທີບໍ ເພິ່ນເອີ້ນ ປະມານຈອງໜຶ່ງຊະເນາະ. ຈອງຮູນ້ອຍໂພດ. ວ້າວ ອຸ້ຍ ຕາແຊບຢູ່ໃດ. ບາດນັ້ນເຮົາກໍຊິຊີມລົດຊາດເພິ່ນ. ເຈາະຮູນ້ອຍໂພດ. ມາ ຈະໃສ່ປະມານຈອງໜຶ່ງແຫຼະ. ວ້າວ ຈັກຊີ້ເລີຍ. ດຽວເນາະ ຂໍຊີມລົດຊາດກ່ອນ. ນີ້ ຄວັນຂຶ້ນຟົດ. ຄັນບໍ່ສົ້ມ ດຽວເຮົາໄປເອົາບັກນາວມາບີບລົງ ເພາະວ່າເຮົາໃສ່ອັນກ້ອນຊຸບນະ ກໍເລີຍບໍ່ໄດ້ໃສ່ບັກນາວ. ຈາງໜ້ອຍໜຶ່ງ. ຄັນໃສ່ນ້ຳປາ ໃສ່ຂະໜໍຊະ. ເຮົາບໍ່ໄດ້ໃສ່ແປ້ງນົວເລີຍເດ້ ເພາະວ່າຫຼານນ້ອຍໃສ່ຂະໜໍ ໃສ່ຂະໜໍແລ້ວແລ້ວເລີຍ. ແຊບ. ສຸດຍອດ. ບໍ່ຮູ້ວ່າລົດຊາດອັນຂອງແທ້ເພິ່ນ ດັ້ງເດີມເພິ່ນເປັນແນວໃດ. ຫຼານນ້ອຍແຊບແລ້ວແຫຼະ ເພາະວ່າຕົວເອງເຮັດ. ວ້າວ ແລ້ວລະເດ້ນີ້ ເອັຟຊີ ມີແຕ່ເອົາຫອມລົງແລ້ວກໍສຸດຍອດແຫຼະ. ດຽວຖ່າຍໃຫ້ເອັຟຊີເບິ່ງຕອນເອົາຫອມລົງເນາະ. ຕອນນີ້ເຮົາກໍເຮັດເມນູຕົ້ມຍຳກຸ້ງຮຽບຮ້ອຍແລ້ວ ຫຼານນ້ອຍຊິມາເຮັດ ຜັດກະເພົາຕໍ່. ຜັດກະເພົາຂອງເຮົາພິເສດເພີ່ມໄຂ່ດາວ. ດຽວຫຼານນ້ອຍເຮັດໄຂ່ດາວກ່ອນ ເຮັດໄຂ່ດາວປະໄວ້ກ່ອນ. ໃສ່ນ້ຳມັນໄປ ທຳໄຂ່ດາວກ່ອນເດີ. ບໍ່ຮູ້ວ່າຊິເປັນຈັ່ງໃດໄຂ່ດາວ ນ້ຳມັນໜ້ອຍໂພດບໍ? ໄຂ່ດາວຟອງໜຶ່ງ ໜ່ວຍໜຶ່ງ. ແໜ ຫຼານນ້ອຍລືມເອົານີ້ລົງ ອັນ ຕົ້ມຍຳກຸ້ງ. ນີ້ ມາເບິ່ງມາລຸ້ນນຳກັນວ່າໄຂ່ດາວເຮົາຊິເປັນແນວໃດ. ໄຂ່ດາວຫຼານນ້ອຍຈະລອດຫຼືຈະລ່ວງ? ນີ້ ເຮົາປອກໃສ່ອັນນີ້ຮຽບຮ້ອຍລະ. ຕື່ນເຕັ້ນຈັງເລີຍ. ໄຟແຮງລະມາ. ໄຂ່ດາວພ້ອມເສີບ. ເມນູໄຂ່ດາວ. ວ້າວ ແລະ ດຽວຈະປົງໝໍ້ກ່ອນ. ຫຼານນ້ອຍເຫັນສູດຂອງອັນຄົນໜຶ່ງເພິ່ນເຮັດແບບວ່າເອົາຊີ້ນລົງໄປອັນຜັດໃຫ້ອັນໃກ້ຊິສຸກກ່ອນ ແລ້ວເພິ່ນຈະຍ່ຽງໝໍ້ໄປເອົາອັນນັ້ນຕ່າງຫາກນະ ຈັ່ງຊີ້ແລ້ວຫຼານນ້ອຍຊິລອງເຮັດ. ເຮົາຈະເອົາຊີ້ນລົງໄປຜັດກ່ອນ. ໂອ້ຍ ໄກ່ກໍມາຮ້ອງຢູ່ນີ້. ແລ້ວບັດເຮົາກໍຍ່ຽງໝໍ້ ຍ່ຽງໝໍ້ໄປຂົ້ວບັກເຜັດກັບບັກກະທຽມ. ລອງເຮັດຕາມເພິ່ນລອງເບິ່ງກ່ອນ ຊິເປັນແນວໃດ. ແຕ່ສ່ວນຫຼາຍເພິ່ນກໍຈະເອົາອັນກະທຽມ ເອົາບັກເຜັດລົງໄປອັນນັ້ນກ່ອນແຫຼະ. ແຕ່ວ່າອັນນີ້ເຮັດຕາມເພິ່ນລອງເບິ່ງດູ. ເທື່ອໜ້າເຮົາກໍຄ່ອຍເຮັດອີກແບບສູດໜຶ່ງ. ແບບນີ້ ເຮັດໃຫ້ຊີ້ນແບບໃກ້ຊິສຸກກ່ອນຫັ້ນນະ. ເລີ່ມເອົານ້ຳມັນລົງແລ້ວບາດນີ້. ນີ້ ເຮົາຈະໃສ່ເປັນກະທຽມ ໝາກເຜັດ ໝາກເຜັດມີສອງແບບ. ເຮົາຊິແບ່ງໝາກເຜັດແຫ້ງອອກກ່ອນ ຄືຊິເຜັດ ຢ້ານເພິ່ນເຜັດໂພດ. ເຫັນໝາກເຜັດແລ້ວກໍແບບອັນນັ້ນ ສຽວ. ມາ ຊີ້ນໝູເດ້ງໆ ແລ້ວນ້ຳມັນເພິ່ນໄຫຼລົງ ເຮົາກໍຊິມາຍ່ຽງໝໍ້ ເຮັດແບບນີ້ ເອົາຊີ້ນໄວ້ເທິງ ແລ້ວກໍຊິເອົານ້ຳມັນຢອດລົງໜ້ອຍໜຶ່ງ ເພື່ອວ່າຈະມາຂົ້ວບັກເຜັດກັບອັນນີ້. ຍ່ຽງໝໍ້ ແລ້ວກໍຂົ້ວແບບນີ້ ໃຫ້ FC ເຫັນນຳ. ໃບກະເພົານີ້ ປ້າ ຫຼາຍແຮງ ບໍ່ຮູ້ວ່າຊິໃສ່ເບິດບໍ່. ເອົາໄວ້ໃຫ້ເພິ່ນຫອມໆ ຂົ້ວຈົນໃຫ້ເພິ່ນຫອມ ເຮົາຄ່ອຍຊິເອົາອັນຊີ້ນລົງມາຄົນນຳກັນ. ສຸດຍອດເລີຍ. ນີ້ຈະມີອັນນັ້ນພ້ອມ ດອກເພິ່ນຫັ້ນນະ ເອົາໜ້ອຍຮູດມາໜ້ອຍໜຶ່ງ ລອງເບິ່ງ. ມາ ໄດ້ລະ ອັນເຊີລົງມາປົນກັນເລີຍບາດນີ້. ຕອນນີ້ກໍຊິປຸງລົດແລ້ວບາດນີ້. ລານ້ອຍຂໍປຸງກ່ອນ. ໃສ່ຫຍັງກ່ອນ? ນ້ຳມັນຫອຍເນາະ. ນ້ຳໃຜນະ? ນີ້ຕາມດ້ວຍແປ້ງນົວໃສ່ລົງໄປ ແລ້ວນ້ຳປາ. ສະອິ້ວ ໃໝ່ກ່ອນລະເນາະ. ສະອິ້ວຂາວ ສະອິ້ວຂາວ ສະອິ້ວດຳ ປົນກັນ. ລານ້ອຍລືມອັນນີ້ ໃສ່ນ້ຳຕານໄປໜ້ອຍໜຶ່ງ. ລົດຊາດເພິ່ນອາດຈະເປັນແບບເຄັມໆ ຫວານໆ ແຫຼະ ຜັດກະເພົາ ເພາະວ່າແລ້ວໆ FC ລານ້ອຍຊິເອົາໃບກະເພົາລົງແລ້ວເດ້ບາດນີ້. ເອົາດອກເພິ່ນລົງກ່ອນ. ວ້າວ ສີນະ ສຸດຍອດເລີຍ. ແທນແທນແທນ ຕອນນີ້ລານ້ອຍກໍເຮັດລຽບຮ້ອຍແລ້ວ FC ແລະນີ້ກໍຄືສີໜ້າຕາຂອງຜັດກະເພົາຂອງເຮົາ ເປັນແບບນີ້ເລີຍ FC ດຽວລານ້ອຍຍ່ຽງໃຫ້ເບິ່ງ. ນີ້ ຕາແຊບບໍ່? ປະດັບດ້ວຍໃບກະເພົາມາປັກ ຈະມີໄຂ່ດາວດ້ວຍ. ນີ້ ຜັດກະເພົາໝູສັບ ເນື້ອມັນໆ ແຊບໆ ນຳກັນ. ຕົວນີ້ກໍຈະເປັນຕົ້ມຍຳກຸ້ງ. ດຽວລານ້ອຍຂຶ້ນຮູບໃຫ້ເບິ່ງທັງສອງເມນູເລີຍ ມັນຄ່ອຍຊັດກວ່ານີ້. ອັນນີ້ຍ່ຽງບໍ່ໄດ້ເດີ ດຽວມັນຂວ້ຳ. ມາ FC ມາລອງຊີມ ມາເດີ ຊີມຝີມືລານ້ອຍນຳກັນ. ຄັ້ງແລກທີ່ກິນຝີມືອັນຕົວເອງເຮັດອາຫານໄທ. ຕົ້ມຍຳກຸ້ງນີ້ກໍຄືສຸດຍອດ ມັກຢູ່ແລ້ວ ເພາະມັນຈະເປັນສົ້ມອຮ່ອຍ. ລົດຊາດເພິ່ນຈະສົ້ມໆ ແລ້ວເຮົາຈະມ່ວນຄໍດີນະ. ມາ ລານ້ອຍຈະມາຊີມ. ຕົວນີ້ຫັ້ນເຮົາເຮັດແບບລົດຊາດແບບເຜັດໆ ເຜັດໆ ເຄັມໆ ຫວານໆ ບໍ່ຮູ້ວ່າຊິເປັນແນວໃດ. ຄຳໃຫຍ່ໆ ເລີຍ. ຄັນມີໂອກາດໄດ້ໄປໄທ ລານ້ອຍຊິສັ່ງຜັດກະເພົາກິນລອງເບິ່ງ. ຢາກລອງອັນເອົາມາທຽບກັບຝີມືຕົວເອງວ່າເຮັດແຊບຄືເພິ່ນບໍ່. ແມ່ມາ ແມ່ມາຊີມນະ. ໄຂ່ດາວ ຫອມເນາະ. ເລີ່ມຊິມັກໃບກະເພົາແລ້ວເດ້ນີ້. ຕອນທຳອິດບໍ່ມັກນະແມ່ ແຕ່ວ່າມາກິນ ມາລອງໄດ້ກິນແລ້ວກໍແຊບຢູ່ໄດ໋ ໃບກະເພົານະ ມັນກໍບໍ່ໄດ້ຂິວຫຼາຍ. ມັນສຸກແລ້ວມັນຫອມ. ແມ່ນ ສຸກແລ້ວຫອມນະ. ເຮົາລະໄປດົມຕອນເພິ່ນດິບໆ ຢູ່. ວ້າຍ ຖືວ່າໂອເຄເດ້ນີ້. ດຽວມື້ໜ້າຊິເຮັດໃຫ້ຕູ້ຊີມ ສົ່ງໃຫ້ເພິ່ນເບິ່ງ ເພິ່ນວ່າ ວ້າວ ເປັນຕາກິນແທ້ເມນູນີ້ ເພິ່ນວ່າ. ຕົ້ມຍຳກຸ້ງ ນ້ຳຂຸ້ນກໍແຊບຄືກັນ. ດຽວມາລອງຊີມເຫັດເຟືອງກ່ອນ ເອົາມາແກງໃສ່ອັນກຸ້ງນີ້ແຊບບໍ່? ເພາະວ່າເຄີຍກິນແຕ່ແກງອັນໃສ່ໜໍ່ໄມ້. ແມ່ ມາແມ່ ມີແຕ່ແນວແຊບໆ. ກິນກຸ້ງ ກຸ້ງນີ້ເຮົາຈະເຮັດສອງແບບ ເຮັດແກະແດ່ ແລ້ວກະບໍ່ແກະແດ່ ແກະອັນເປືອກອອກ. ມາ ພີ່ FC ຫຼານ້ອຍຈະມາໃຫ້ແມ່ຊີມ ຄັ້ງແລກແມ່ນບໍ່? ຄັ້ງແລກ ອາຫານແນວນີ້ ແຕ່ວ່າກິນທຸກມື້ເລີຍ ອາຫານສີມືເພິ່ນ. ແມ່ນ ແຕ່ຄວາມໝາຍວ່າອາຫານແບບຊີ້ນະ ເຮົາບໍ່ເຄີຍເຮັດໃຫ້ແມ່ກິນ ເພາະວ່າແມ່ເປັນຄົນໜຶ່ງທີ່ບໍ່ມັກໃບກະເພົາ ແຕ່ຊິມາລອງໃຫ້ເພິ່ນຊີມ ເອົາມາຜັດມາຂົ້ວແລ້ວ ບາງທີມັນຫອມມັນແຊບ. ຫຼານ້ອຍຍັງວ່າບໍ່ມັກຄືກັນໃດ໋ ບັດເຮົາກິນລະ ຖືວ່າມັນກໍໂອເຄຢູ່ ກິນໄດ້. ໃຫ້ແມ່ຊີມຜັດກະເພົາກັນ ມານີ້ ເຂົ້າຈານ. ມາຊີມເບິ່ງ ມາເດີ ຊີມນຳກັນ ລອງສີມືຫຼານ້ອຍ ກໍເຄີຍໄດ້ຊີມ ຢູ່ ແຕ່ວ່າແມ່ບໍ່ມັກເຜັດ ແຕ່ວ່າເຮົາໄດ້ເຮັດເຜັດອັນນີ້ ທຸກມື້ຫັ້ນລະ ສີມືເພິ່ນ ແຕ່ວ່າສີໂຕນີ້ແມ່ນ ຄັ້ງແລກ ຄັ້ງແລກ. ອາຫານແບບ ບໍ່ ຄັນແມ່ກິນເຜັດໄດ້ມັນກໍນະ ດຽວເທື່ອໜ້າເຮັດບໍ່ເຜັດໃຫ້ ທັງເຜັດທັງມັນເດ້ ມັນກໍຄ່ອຍວ່າບໍ່ອັນນັ້ນ. ຫອມບໍ່? ຫອມ ມັນກໍບໍ່ໄດ້ຂິວຫຼາຍ ມັນສຸກແລ້ວມັນຫອມ ແຊບຢູ່. ຜັກອັນນີ້ກໍໄດ້ ເກີດຫຼາຍໆນະ ເຮົາບໍ່ໄດ້ຕັ້ງໃຈປູກ ມັນຕິດມານຳໂຖເບ້ຍໄມ້ອ້າຍເຂີຍ ແລ້ວແບບເພິ່ນມາຫຼົ່ນ ດຽວຄັນອັນນັ້ນ ດຽວຫຼານ້ອຍເອົາໄປຫວ່ານປູກໄວ້ສວນໃຫ້ເພິ່ນ ຄັນໄດ້ຫຼາຍກໍເອົາໄປຂາຍເນາະ ເພາະວ່າເພິ່ນຕ້ອງການຫຼາຍເດ້ ນຳຮ້ານອາຫານນີ້ ຜັດກະເພົາມີຫຼາຍ ຢູ່ລາວກໍຄືກັນ ຢູ່ລາວເພິ່ນກໍເຮັດຂາຍ ຕາມຮ້ານອາຫານນີ້ມີໂລດ ຄັນສັ່ງຜັດກະເພົາ ໄດ້ນະມັນ ມີຜັດກະເພົາໝູກອບ ໄອ້ຕູ້ ເມື່ອກີ້ນີ້ ຫຼານ້ອຍຖ່າຍອັນນີ້ໄປອ້າງເນາະ ເພິ່ນລະ ເພິ່ນເຮັດວຽກແລ້ວ ຕອນນີ້ກະ 12 ໂມງແລ້ວ ເລີກວຽກແລ້ວແມ່ນບໍ່ 12 ໂມງເດ້ ພໍດີ 12 ໂມງ 2 ນາທີ ເລີກວຽກ ເພິ່ນສົ່ງມາໃຫ້ເບິ່ງ ເພິ່ນໄປຊື້ ເຫັນນ້ອງອ້າງເຮັດຜັດກະເພົາໝູສັບ ເພິ່ນໄປຊື້ຜັດກະເພົາໝູກອບມາຖ່າຍອ້າງຄືນ ຢາກແຮງແລ້ວເພິ່ນໄປຊື້ນະ ພີ່ FC ໃຫ້ອີ່ແມ່ຊີມຕົ້ມຍຳ ຕົ້ມຍຳກຸ້ງ ໂອເຄ ໂອເຄ ໂອເຄແມ່ນບໍ່? ແມ່ນ ແຕ່ວ່າຢາກເຜັດໜ້ອຍໜຶ່ງ ຫຼານ້ອຍນີ້ແຊບ ເຖົ້າລະຄະລຳເຜັດແດ່ ຄະລຳມັນແດ່ນະ ເພາະວ່າບໍ່ດີກໍບໍ່ໄດ້ເພິ່ນເຮັດໃຫ້ກິນ ມັນຄືເປັນອາຫານບ້ານໆ ກິນປາກິນ ດຽວຕໍ່ໄປຊິເຮັດເມນູອື່ນໃຫ້ຊີມ ຜັກ ເຫັນແຕ່ໄອ້ໂດເຮັດກິນ ເນາະ ລາວມັກ ເກັບເມືອໃຫ້ຫຼານນະ ສ່ວນນີ້ກໍມັກ ມື້ນັ້ນມາເຫັນທັງເກັບເອົາທັງຫຼົກເອົາຕົ້ນມັນ ເອົາມາປູກ ແຊບ ແມ່ຫຸບນ້ຳລອງເບິ່ງແມ່ ຕົ້ມຍຳກຸ້ງ ເຜັດລະ ຢູ່ຮ້ານເພິ່ນຍັງເຮັດເຜັດກວ່ານີ້ ເພິ່ນຈະມີບັກເຜັດຈິນດາພ້ອມທີ່ໃສ່ອັນ ແມ່ນ ອັນນີ້ນະ ແຕ່ວ່າມັນໜ້າຈະເຜັດແຮງໂພດ ເຮົາກໍເລີຍວ່າໃສ່ແຕ່ເຜັດແຫ້ງກັບເຜັດອັນນີ້ ຫຸບນ້ຳແມ່ ຄ່ອຍແຊບ ມັນສົ້ມມ້ອຍໆດີ ຖ້າໃສ່ເປັນນ້ຳຕານອີ່ຂົ້ວແມ່ກິນໄດ້ ແກງຕົ້ມ ໄດ້ຢູ່ປະມານນີ້ນະ ຍ້ອນທ້ອງ ຖືວ່າໂດຍລວມແລ້ວແມ່ວ່າແຊບ ຫຼານ້ອຍກໍຜ່ານແລ້ວແຫຼະ ຝີມືຕົວເອງເນາະ ໃຜຊິວ່າຝີມືຕົວເອງບໍ່ແຊບ ແຕ່ວ່າມັນກໍໂອເຄຢູ່ໃດ໋ ນີ້ ຄັ້ງແລກຂອງເຮົາກໍໄດ້ປະມານນີ້ແຫຼະ ພີ່ FC ຊີມສອງແມ່ລູກ ຄລິບຕໍ່ໄປຈະໃຫ້ຫຼານ້ອຍເຮັດເມນູໃດ ຄອມເມັນບອກເດີ ພີ່ FC ແຕ່ວ່າດຽວຂໍຕົວໄປສຶກສາເບິ່ງກ່ອນ. ໂດຍລວມແລ້ວຖືວ່າຜ່ານຝີມືຫຼານ້ອຍ ແມ່ວ່າສອງເມນູນີ້. ດຽວຄັນມີໂອກາດໄດ້ໄປໄທ ຫຼານ້ອຍກໍຊິໄປຊີມແບບເພິ່ນເຮັດຢູ່ທາງຝັ່ງໄທນະ ຢາກຮູ້ວ່າລົດຊາດເພິ່ນເປັນປະມານໃດ ເຮົາກໍຊິໄດ້ນຳມາເຮັດຕາມເພິ່ນ. ຄລິບນີ້ຫັ້ນກໍໄດ້ຢູ່ສອງເມນູ FC ເອົາໄວ້ EP ຕໍ່ໜ້າ ໄວ້ມີໂອກາດຫຼານ້ອຍກໍຈະເຮັດອີກອາຫານໄທ ກໍມາລຸ້ນຕິດຕາມນຳກັນວ່າຈະເປັນເມນູໃດ ຫຼືວ່າໃຫ້ FC ເພິ່ນຄອມເມັນໄວ້ຖ້າເລີຍ. ໄວ້ມີໂອກາດວ່າງໆ ຫຼານ້ອຍໄດ້ໄປຕະຫຼາດອີກ ກະຊິຊື້ເຄື່ອງມາເຮັດ ແຕ່ວ່າສອງເມນູນີ້ກໍແລ້ວໄປເນາະ ເອົາໄວ້ເປັນເມນູໃໝ່. ຄລິບນີ້ຫຼານ້ອຍກໍຈະໄດ້ຂໍຕົວລາໄປກ່ອນແລ້ວ FC ຖ້າມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ້. ບາຍບາຍ. ປະໃຫ້ແມ່ເພິ່ນກິນຕໍ່ໄປ. ໄກ່ກະຮ້ອງແທ້ຮ້ອງວ່າ. ບາຍບາຍ FC.